ທີ່ກັນຊາເຂົາເວົ້າຫັ້ນ. ບາດນີ້ຄັນວ່າພໍຂໍໄດ້ກໍມີເອື້ອຍຫັ້ນເດ້ ເອື້ອຍບ່ອນເຮົາຂໍພັກຂໍເຊົາຫັ້ນເດ້. ເຈົ້າ ເຈົ້າ. ບາດນີ້ລາວກໍວ່າຊິພາໄປຂໍ ສ່ຳມັນ 3-4 ໝື່ນນີ້ຊິບໍ່ໄດ້ ຄັນບໍ່ໄດ້ແລ້ວກໍຈັ່ງວ່າ ຄັນໄປຖາມແລ້ວ ຂໍແລ້ວ ຄັນວ່າບໍ່ໄດ້ແລ້ວກໍຈັ່ງຊິບອກລູກຕ່າງຫາກ. ມາພີ່ນ້ອງມາ ສະບາຍດີເດີພີ່ນ້ອງເດີ ມາເດີກິນເຂົ້າ. ສະບາຍດີ ສະບາຍດີ. ເປີດພາບມາກໍກິນເຂົ້າພີ່ນ້ອງເອີຍເນາະ ຢູ່ເຮືອນ ຫຼືວ່າຢູ່ທີ່ ຢູ່ຖຽງນາ ຫຼືເຮືອນ ຫຼືວ່າຢູ່ຖຽງນາອ້າຍອາດເນາະ ອ້າຍອາດໂຕສັ່ນເຮົານີ້ແຫຼະພີ່ນ້ອງເນາະ. ພວກລາວເປັນພິການ ດຽວບ່າວລີກໍເຂົ້າມາເຈີບ່າວຕຽງກັບນ້ອງເມກພໍດີພີ່ນ້ອງເອີຍ. ເຂົ້າທ່ຽງພີ່ນ້ອງ ມາ ມາ. ເຂົ້າທ່ຽງບໍ່ນີ້? ພໍດີບ່າວລີຊິເຂົ້າມາຖາມໄຖ່ລາວຕື່ມກ່ອນເນາະ ພໍດີມີທາງເອື້ອຍໃຈດີທີ່ເພິ່ນຊ່ອຍນ້ອງສາວແຕວຕະກີ້ຫັ້ນແຫຼະ ເພິ່ນເຫັນລາວແລ້ວເພິ່ນສົງສານວ່າຊັ້ນ ເພິ່ນຢາກຝາກຢາມາໃຫ້ລາວເນາະ. ແຕ່ວ່າບ່າວລີກໍທັກຖາມລາວຕື່ມນັ້ນແຫຼະ ມື້ວານວ່າອ້າຍຊິເຫັນດີນຳບໍ່ ເພິ່ນຊິຝາກຢາມາຊ່ອຍ ມາໃຫ້ກິນຫັ້ນນະ ເອົາຢາມາແຕ່ໄທພີ່ນ້ອງເອີຍເນາະ. ເຈົ້າກິນບໍ່? ເອີ ກິນ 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 ຫາກິນກາແຟມາກິນນີ້ແຫຼະ. ເອົາ ກ່ຽວຫຍັງກາແຟກັບເຂົ້າ? ເອົາ ມັນຕຶງຢູ່ຫັ້ນແຫຼະ. ຕອນແລກນັ້ນເອື້ອຍເພິ່ນຢາກໃຫ້ບ່າວລີຫັ້ນພາໄປໝົກ ແຕ່ເພິ່ນວ່າຊິມີເງິນໃຫ້ຈັກປະມານ 10,000 ກວ່າບາດ ແຕ່ບ່າວລີວ່າຢ້ານມັນບໍ່ພໍ ຊ່ຳນັ້ນ. ພໍແຫຼະ. ເອີ ຢ້ານວ່າ ເພາະວ່າຄັນຢ້ານທີ່ສະແກນອີ່ຫຍັງກໍເບິດໝື່ນປາຍເລີຍຫັ້ນນະ ເອື້ອຍເພິ່ນກໍເລີຍວ່າ ຄັນຊັ້ນແຫຼະ ຝາກຢາໄປໃຫ້ລາວກໍໄດ້ນະ. ແລ້ວກໍເລີຍຊິມາຖາມໄຖ່ຕື່ມກ່ອນວ່າລາວຊິວ່າແນວໃດ ລາວຊິໃຫ້ ລາວຊິຍິນດີກິນບໍ່ ກິນແລ້ວມັນຈັກຊິເຊົາບໍ່ເຊົາ ເຮົາກໍບໍ່ຈັກແລ້ວຕອນນີ້ ແຕ່ມັນຊິເປັນແນວໃດຫັ້ນນະ ກໍມາຖາມລາວພີ່ນ້ອງ. ແຕ່ວ່າຖ້າໃຫ້ຄັກກໍໄປໝົກ ໄປໂຮງໝໍກ່ອນນະ. ໃຫ້ເພິ່ນກວດແລ້ວວ່າຮອດຂັ້ນໃດຂັ້ນໃດ ໃຫ້ເພິ່ນຈັດຢາໃຫ້. ແຕ່ບັດທີນີ້ບັດເງິນເຮົານີ້ແຫຼະມັນຈຳກັດພີ່ນ້ອງ ມັນກໍເລີຍຍາກໜ້ອຍໜຶ່ງ. ເອີ ຊິກິນຢາໄປກ່ອນ ເຮັດຈັ່ງໃດຊະ. ບ່າວຕຽງມີເງິນໄວ້ຊື້ທີ່ໃຫ້ລາວເນາະ. ແມ່ນ ເອື້ອຍຈູດີ້ເພິ່ນຝາກມາ 10,000 ຜັດວ່າ ພໍ່ໄປຊື້ທີ່ນະ. ຕາມເຫັນນຳຄລິບວ່າຊັ້ນ ກຳລັງຊິຊື້ທີ່ໃຫ້ລາວ ພໍໄດ້ຢູ່ກັບເອື້ອຍວ່າຊັ້ນ ສອງຄົນພີ່ນ້ອງເນາະ. ເອີຍ ເປັນແນວໃດ ທີ່ກໍບໍ່ມີ ໂລກກໍຢາກຮັກສາກໍປານນັ້ນ. ມາເລີຍ ແຊບເດ້. ໂອ້ ເບິ່ງ ເບິ່ງ ຫ້ອງເລີຍ ຫ້ອງເລິງແທ້ເນາະ ໝໍເຮັດແນວນີ້ ບໍ່ກ່ຽວລະກັບຫ້ອງເລີຍ ຢາກແນ່ຫັ້ນແຫຼະ. ເຫັນວ່າເກງໃຈແລ້ວ ຫ້ອງເລື້ອຍກະດອກ ມັນຍັງກ້ອຍໜັງບໍ່ນີ້? ປະສົມ. ມາພີ່ນ້ອງມາ. ເອີ ແຊບເລີຍ. ຂົມລ່ຳໆເລີຍ. ເອີຍ ເອົາຝາກອ້າຍເອົາສາມຖົງ. ທານໜ້ອຍກິນເຂົ້າ. ມາເດີ ກິນຫຼາຍແຊບຫຼາຍ ກິນໜ້ອຍແຊບໜ້ອຍ. ຮະ? ເອີ ກໍຍັງຢູ່ ຕາມຂ້ອຍໄດ້ຍິນເອື້ອຍລາວເວົ້າເມື່ອນັ້ນ ກໍປະມານ 4 ຫຼື 50,000 ທີ່ດິນລາວນີ້. ຖ້າມີ 4 ຫຼື 50,000 ຈັ່ງມາຖາມເພິ່ນວ່າ ໃກ້ໆ ເພິ່ນເວົ້າ ລາວເວົ້າມື້ນັ້ນນະ. ຕອນນີ້ເອື້ອຍລາວກຳລັງໄປຖາມທີ່ຢູ່ແມ່ນບໍ່? ເອີ. ວ່າທີ່ແຖວນີ້ລະເພິ່ນບໍ່ຂາຍ ລາວວ່າເປັນນາເພິ່ນ ລາວວ່ານະ. ບ່າວລີວ່າຖ້າໄດ້ເທົ່ານີ້ກໍໂອເຄເດ້ ທີ່ງາມພີ່ນ້ອງ ບໍ່ງາມກໍມັນໂລ່ງຫັ້ນນະ ເບິດເທົ່ານີ້ແຫຼະ. ແຕ່ວ່າມັນກໍຊິຫ່າງໄກໄຟຟ້າແຫຼະເນາະ ຊິລຳບາກໜ້ອຍໜຶ່ງ. ຈະຫາມັນຢູ່ໃນເມືອງເພິ່ນ. ຮະ? ຢູ່ໃກ້ເມືອງ. ຊິແພງຢູ່ຈັກເນາະ. ຄັນແພງແລ້ວກໍບໍ່ໄຫວເດ້. ແລ້ວໂຕທີ່ 50,000 ຫັ້ນແຫຼະ. ທີ່ລາວໄປເບິ່ງຫັ້ນບໍ່? ແຕ່ຕອນນີ້ບໍ່ຮູ້ວ່າຊິໄດ້ຫຼືບໍ່. ໄປແຕ່ເຫິງແລ້ວບໍ່? ໄປໄກ. ບໍ່ ລາວໄປຖາມນີ້ນະ 8 ໂມງ. ແຕ່ເຊົ້າພຸ້ນ. ອັນນັ້ນມັນກໍແຊບຢູ່ເດ້ເນາະ ເນາະ. ບໍ່ກິນມັນກໍນົວຄັກຢູ່ຫວາ. ເຈົ້າ ໄປກິນເຂົ້າກັນຈັກໜ່ອຍ ຈັ່ງເຂົ້າໄປຖາມໄຖ່ລາວຕື່ມ ພີ່ນ້ອງເອີຍ. ຫຼາຍຄັກຫຼາຍ ໜາວ ເດືອນ 4 ເດືອນ 5 ຍັງໜາວ ຫຼິ້ນນ້ຳພ້ອມ ອາກາດໜາວບໍ່ປີສົງການ. ຮະ? ເປັນໜາວຮອດພຸ້ນ ໃກ້ເລີຍ ອີກເດືອນດຽວ. ໃກ້ ອື່ນມື້ກໍຮ້ອນໄດ໋. ວ່າຍັງຮ້ອນຢູ່ ຍັງໜາວ. ປືນກໍຮ້ອນອີກ. ຄັບ ກ້ອຍຫຍັງ? ຊື້ຢູ່ຮ້ານໃດ? ທາງແວ່ລົງຫັ້ນລະ. ຮ້ານນັ້ນບໍ່? ຊື້ນຳລາວເລື້ອຍຢູ່ນັ້ນກະ. ຂາຍປະຈຳ FC ຫັ້ນກະ. FC ບໍ່? ລາວຄືບໍ່ຈັກຂ້ອຍ. ນັ້ນກະ ຕື່ມໃຫ້ເລີຍ. ລາວບໍ່ຢາກປາກບໍ່? ຖືກລັບບໍ່? ບໍ່ຢ້ານຫວາ ໄດ້ເຫັນແລ້ວລາວບໍ່ຢາກປາກນະ. ກ້ອຍໜັງງົວ ກ້ອຍໜັງງົວນ້ອຍ. ປີໃດມັນຊິຈ່ອຍບາດນີ້? ຜົມບໍ່ຢາກຈ່ອຍ ຢາກກິນ. ເຫຼັ້ມດີຄືກັນບໍ່ນີ້ກະ? ກຳລັງຮຸ່ງເຮືອງ ບໍ່? ຂາຍດີເດ້. ຢືມບັດມາໃໝ່ເດີ. ເອັມດີ ຂະໜົມປັງສອດໄສ້ລົດເຄັມ. ເຄີຍກິນຈັກເທື່ອ? ກິນ. ເຄີຍຊື້ແຕ່ໄປຝາກເຂົາເຈົ້າ. ຕົວເອງບໍ່ກິນ ລົດນີ້ນະ. ກິນເທື່ອກວ່າມ່ວນກວ່າໜາວ. ໄປ ຫາໃໝ່. ອີ່ມແລ້ວກໍໄປກ່ອນເດີມື້ນີ້ເດີ ໄປຫາລົດໄປລ້າງໄປຫຍັງກ່ອນ ສົກກະປົກແຮງເລີຍ. ຕາມອອກໄປ. ໂອເຄ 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 ດຽວຄຸຍກັບອ້າຍລາວຈັກໜ່ອຍກ່ອນ. ໂດຍ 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 ສະບາຍດີເດີພີ່ນ້ອງເດີ. ໂດຍ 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 ໂດຍ. ເອົາບໍ່ນີ້? ບໍ່ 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 ໄດ້ ຂອບໃຈ ດຽວຕາມອອກໄປຄຸຍກັບອ້າຍລາວຈັກໜ່ອຍກ່ອນ. ພີ່ນ້ອງເອີຍ ປ້າຕຽງເພິ່ນອອກໄປກ່ອນແລ້ວ ດຽວບ່າວລີຊິຄຸຍກັບອ້າຍລາວ ພໍດີເອື້ອຍເພິ່ນສົ່ງຢາມາແລ້ວ ເພິ່ນສົ່ງບິນຢາມາໃຫ້ ເບິດໄປ 2,000 ກວ່າບາດພຸ້ນວ່າຊັ້ນເນາະ ເພິ່ນຊິເອົາມາໃຫ້ທາງອ້າຍລາວ. ໂອ້ຍ ພີ່ນ້ອງເອີຍ ສົງສານເອື້ອຍເພິ່ນກໍໄດ້ເນາະ. ທາງເອື້ອຍພອນທິບເຮົາ ທີ່ເພິ່ນເຂົ້າໄຟຟ້າໃຫ້ເຈ້ແຕວ ສາວແຕວເຮົາຫັ້ນແຫຼະ ສາວຈ້ອຍເຮົາຫັ້ນແຫຼະ ພີ່ນ້ອງ. ບັດນີ້ແຫຼະເພິ່ນເຫັນອ້າຍນີ້ ເພິ່ນກໍເລີຍສົງສານວ່າຊັ້ນ. ມາ ມາ ອ້າຍ ມາ ມາ ສະບາຍດີເດີ ອ້າຍເດີ. ໄປ ໄປຫຍັງຫັ້ນນະ? ພາໄປຫຍັງ ໄປເບິ່ງນ້ຳບໍ່? ໂດຍ. ນ້ຳ ຄືວ່ານ້ຳບໍ່ຕຽງວ່ານ້ຳນະ ບໍ່ມີບົກ ບໍ່ມີແຫ້ງເລີຍບໍ່? ເດືອນ 5 ແຫ້ງຢູ່. ພີ່ນ້ອງ ໄປໆ ຊະອ້າຍ ມາພີ້ ມາໃນພີ້. ອ້າຍອາດວ່າຊັ້ນ ອ້າຍອົງອາດເຮົາເນາະ. ພີ່ນ້ອງເອີຍ ຖຽງໄຮ່ຖຽງນາລາວຄືເກົ່າ. ມາພີ້ກໍໄດ້ ອ້າຍ ມາ. ມາຄັນນາພີ້ມາ. ເອົາຄັນນາເລີຍເນາະ. ຖຽງໄຮ່ຖຽງນາກໍພໍຊິເຫັນກັນແລ້ວແຫຼະພີ່ນ້ອງເອີຍ ມານັ່ງຄຸຍກັນຢູ່ພີ້ກໍໄດ້. ວ່າຕອນນີ້ເຮົາ ອັນນີ້ໝາເອື້ອຍເຈົ້າບໍ່? ໂດຍ. ນັ່ງຢູ່ທີ່ໄຮ່ອັນນີ້ກໍໄດ້ນີ້ພີ່ນ້ອງເອີຍ. ໂອ້ຍ ໂອເຄ ພີ່ນ້ອງເບິ່ງ ຢ່າລົ້ມເດີເຮີ້ຍ ຄືຊົງຊິລົ້ມແທ້. ດຽວມານັ່ງຄຸຍກັບອ້າຍລາວກ່ອນ. ເບິ່ງ ຂໍໂທດອ້າຍເດີ. ໂດຍ. ພໍດີເອື້ອຍເພິ່ນສົ່ງມາປິງໆລະ ຄືເຮົາຄຸຍກັບອ້າຍມື້ວານນີ້ແຫຼະ. ໂດຍ. ບ່າວລີສົ່ງມາ. ສະບາຍດີອີກຮອບໜຶ່ງ. ສະບາຍດີ ສະບາຍດີອີກເທື່ອໜຶ່ງ. ມື້ວານນີ້ບ່າວລີສົ່ງຖາມອ້າຍລາວ ເພາະວ່າມີເອື້ອຍໃຫຍ່ໃຈດີເພິ່ນຊິສົ່ງຢາມາໃຫ້ເຈົ້າ. ໂດຍ. ແລ້ວບ່າວລີກໍຕ້ອງຖາມເຈົ້າຕົວລາວກ່ອນວ່າ ລາວຊິຍິນດີບໍ່ ລາວຊິກິນບໍ່ ເພາະວ່າເຮົາບໍ່ຮູ້ວ່າຢາມັນກິນໄປແລ້ວມັນຊິດີຫຼືບໍ່ດີ ຫຼືມັນຊິເປັນແນວໃດຫັ້ນນະ. ເຮົາກໍຕ້ອງຖາມ ໂດຍ ເຈົ້າໂຕເຈົ້າກ່ອນວ່າ ໂດຍ ເຈົ້າເຫັນດີບໍ່ ເຈົ້າອະນຸຍາດໃຫ້ເພິ່ນສົ່ງມາໃຫ້ກິນບໍ່? ເພິ່ນກໍຫວັງດີຫັ້ນແຫຼະ ຢາກໃຫ້ເຈົ້າເຊົາຫັ້ນແຫຼະ. ໂດຍ. ເພິ່ນເປັນຜູ້ໃຫຍ່ໃຈດີຢູ່ຝັ່ງໄທເນາະ ແຕ່ວ່າເພິ່ນໄປຢູ່ເມືອງນອກພຸ້ນ ທາງເອື້ອຍພອນທິບເຮົາ ຜູ້ທີ່ເພິ່ນເຄີຍຊ່ອຍສາວແຕ໋ວ ບໍ່ຮູ້ ໂດຍ ເຄສສາວແຕ໋ວ ອ້າຍກໍໄດ້ເບິ່ງແລ້ວຫວາ? ເບິ່ງຕະຫຼອດເລີຍ. ເບິ່ງຕະຫຼອດ. ເພິ່ນເປັນຄົນດຽວກັນກັບທີ່ເພິ່ນເອົາໄຟຟ້າເຂົ້າເຮືອນສາວແຕ໋ວ ແລ້ວບັດນີ້ລະເພິ່ນມາເຫັນຄລິບບ່າວລີ ເຫັນຄລິບອ້າຍນີ້ແຫຼະ ນຳຊ່ອງບ່າວລີ ແລ້ວເພິ່ນກໍເລີຍສົງສານ ວ່າ ເອ ເພິ່ນກໍຢາກຊ່ອຍ. ຕອນແລກຫັ້ນ ສາທຸ ຕອນແລກຫັ້ນເພິ່ນຢາກໃຫ້ເຮົາພາອ້າຍນັ້ນໄປຫາໝໍຢູ່ມຸກດາຫານ. ໂດຍ. ແລ້ວບັດນີ້ແຫຼະ ເອື້ອຍເພິ່ນວ່າເພິ່ນມີເງິນໃຫ້ຢູ່ປະມານຈັກໝື່ນກວ່າບາດ ເພິ່ນກໍວ່າຊ່ອຍໄດ້ຕາມກຳລັງເພິ່ນ ແຕ່ບັດນີ້ແຫຼະ ໂດຍ ເຮົາກໍຄາດວ່າເງິນໝື່ນກວ່າບາດນີ້ຢ້ານມັນບໍ່ພໍ. ໂດຍ. ຄັນວ່າສົມມຸດວ່າມີຜູ້ຊ່ອຍຢາກໃຫ້ພາໄປຫາຫືດຫາໝໍຢູ່ຝັ່ງໄທ ອ້າຍໄປບໍ່? ຍິນດີໄປບໍ່? ດ້ວຍຄວາມຍິນດີເລີຍ. ໂດຍ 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 ພີ່ນ້ອງເອີຍ ເປັນແນວໃດກໍໄປນະເນາະ. ຜູ້ໃຫຍ່ໃຈດີຊ່ອຍທາງໃດໄປທາງນັ້ນນະ ຜູ້ຂ້ານະ. ຂໍແຄ່ວ່າເພິ່ນຊ່ອຍ. ໂດຍ ເອົາທຸກທາງທີ່ເພິ່ນຊ່ອຍ ທີ່ເພິ່ນເມດຕາສົງສານ. ບໍ່ປະຕິເສດທາງໃດທາງນັ້ນ ທາງໃດທາງໜຶ່ງທາງດຽວ ບໍ່ໄດ້ເອົາ ບໍ່ໄດ້ເລືອກ ບໍ່ໄດ້ຮີ ເອົາເບິດທຸກທາງ. ຄືຄວາມຍິນດີໃຈ. ໂດຍ ໂດຍ ເປັນກະລຸນາຫຼາຍໆແຫຼະ ຖ້າເພິ່ນຊ່ອຍ. ບັດນີ້ແຫຼະ ເຮົາຖາມໜ້ອຍໜຶ່ງ ຕອນອ້າຍໄປຫາໝໍຢູ່ໃສກໍອ້າຍໄປຕອນນັ້ນ? ຢູ່ ແມ່ນຫຍັງວະ ໂຮງບານຫຍັງວະ ໄປລ່າສຸດນີ້ແມ່ນຫຍັງ? ຢູ່ກຸງເທບບໍ່ ຫຼືວ່າ ຢູ່ກຸງເທບນັ້ນແຫຼະ. ຢ່າດອກ ເບິດເທົ່າໃດ? ຈື່ຢູ່ຄ່າໃຊ້ຈ່າຍ. ຄ່າຢາຫັ້ນມັນບໍ່ແພງເດ້ ບ່າວລີ. ຄ່າຢາເບິດເທົ່າໃດ? 2,000 ກວ່າບາດ. ເບິດ 2,000 ກວ່າບາດ. ໂດຍ. ແລະ ແຕ່ວ່າມັນມາຕິດຢູ່ວ່າເຂົາໃຫ້ໄປທຳ CPR ທີ່ສະແກນ. ໂດຍ. ແລ້ວບັດນີ້ແຫຼະ ເຖົ້າແກ່ເພິ່ນບອກວ່າໃຫ້ອອກຄົນລະເຄິ່ງ ຄ່າ CT ສະແກນມັນໝື່ນກວ່າບາດ. ແມ່ນ. ແລ້ວຜູ້ຂ້າຫັ້ນບໍ່ມີເງິນ ກໍເລີຍເວົ້າເຖົ້າແກ່ວ່າເອົາໄວ້ກ່ອນ ວ່າຜົມບໍ່ມີເງິນ ເລີຍວ່າ. ກໍເລີຍ ທີ່ສະແກນນະມັນ 13,000 ນີ້ແຫຼະ ເຮົາໄປຕອນຢູ່ ໂຮງບານ ກໍເລີຍວ່າເພິ່ນວິໄຈອອກມາແລ້ວຫັ້ນວ່າຈັ່ງຊີ້ ບ່າວລີ ກໍຈົນໝໍກໍຈົນວ່າເພິ່ນໃຫ້ ເພິ່ນອັນຕວດພາຍນອກຫັ້ນນະ ຕວດວິນິດໄສຫັ້ນນະ ເພິ່ນກໍວ່າແນ່ນອນແລ້ວວ່າເປັນພາກິນສັນ. ແຕ່ວ່າຢາກຮູ້ວ່າມັນໄລຍະໃດ ແລະໃຫ້ໄປເຂົ້າເຄື່ອງ CT ສະແກນ ຈັ່ງຊິຈັກ ຈັ່ງຊິຮູ້ຈັກແລ້ວ. ຕອນນັ້ນກໍບໍ່ທັນຈັກຊ້ຳ ແລ້ວວ່າລະບົບປະສາດຫັ້ນມັນເປັນຈັ່ງໃດ ມັນມີ ແລ້ວກໍມາພໍດີເລີຍ. ໂອ້ ພໍດີແລ້ວ ພໍດີ ມາພີ້ ມາພີ້ກ່ອນ. ຕອນນີ້ກໍຍັງບໍ່ທັນຈັກຊ້ຳວ່າຢູ່ໄລຍະໃດ ແມ່ນແລ້ວຫວາ? ໂດຍ. ແຕ່ວ່າຍັງບໍ່ໄດ້ CT ສະແກນຢູ່ພຸ້ນກໍແມ່ນແລ້ວຫວາ? ໂດຍ. ເພາະວ່າບໍ່ມີເງິນ ບໍ່ມີເງິນ ມີແຕ່ເພິ່ນຈັດຢາມາໃຫ້ກິນຊື່ ໆ ເພິ່ນກໍເລີຍຈັດຢາໃຫ້ກິນ. ດີຢູ່ບໍ່ ຈັດຢາມາໃຫ້ກິນຕອນນັ້ນ? ກໍດີຢູ່ເດ້ ຢັບຢັ້ງຢູ່. ມາພີ້ ອັນເອື້ອຍ ແມ່ ພໍດີແລ້ວ ເຮົາມາພີ້ກ່ອນ. ຂໍອະນຸຍາດເບຣກເລື່ອງນີ້ໄວ້ກ່ອນໜ້ອຍໜຶ່ງເນາະ ແລ້ວຈັ່ງຄຸຍກັນຕໍ່. ໂດຍ. ມາຖາມເລື່ອງທີ່ດິນລາວບັດນີ້. ມາພີ້ ມາພີ້ ໄປພີ້ ສະບາຍດີ ມານັ່ງພີ້. ເອົາລີຕັ້ງກ້ອງໄວ້ພີ້ ເພາະວ່າຄຸຍກັນເລື່ອງທີ່ດິນແລ້ວພັດ ພໍດີແມ່ລາວມາພໍດີ. ໂອ້ ມາກໍໄດ້ ສະບາຍດີ. ໂອ້ ໂອ້ຍ ໂພດໂພແລ້ວ ມັນຊິເລຍຮອດອັນນັ້ນອັນນີ້ ເຫັນໄໝ? ເຈມີ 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 ຍັງບໍ່ທັນໄດ້ກິນເຂົ້າເດ້ຈ້ະ. ທັນໄດ້ກິນເຂົ້າຊ້ຳບໍ່? ມາຫັ້ນບໍ່? ກິນເຂົ້າ ເຂົາຢາກ ສະບາຍດີເພິ່ນແດ່ ທັກທາຍ ສະບາຍດີເດີ ລາວກໍສະບາຍດີ ບໍ່ເປັນຫຍັງ ບໍ່ເປັນຫຍັງ. ພໍດີຄຸຍກັນກັບບ່າວຕຽງຢູ່ນີ້ແຫຼະ ພໍດີເອື້ອຍລາວໄປ ອັນ ຖາມເລື່ອງທີ່ດິນເນາະ. ກໍຄືຊິໄດ້ຮູ້ເລື່ອງຮູ້ລາວແລ້ວບັດນີ້ ໄດ້ເລື່ອງຮູ້ເລື່ອງຢູ່ບໍ່? ຍັງບໍ່ຮູ້. ເອົ້າ ເພາະວ່າອັນມັນເປັນແນວນີ້ ເມຍເພິ່ນໄປຕະຫຼາດ ຜົວເພິ່ນໄປເຮັດງານ ດຽວມື້ແລງຈັ່ງຊິໄປໃໝ່ອີກ. ໂອ້ ແຕ່ຄັນຕົວນັ້ນບໍ່ຕົກລົງ ມັນມີສອງໝ່ອງເດ້ ມີສອງໝ່ອງ ຫາກໄດ້ຍິນແຕ່ເຫິງປີກາຍພຸ້ນ ປີກາຍພຸ້ນ ແລ້ວກໍວ່າ ອັນນີ້ກໍວ່າຊ່ວງໜຶ່ງກໍວ່າມີຜູ້ຢາກໄດ້ ກໍເພາະວ່າຢາກເອົາ ແລ້ວບັດນີ້ຖາມອີກ ເພາະວ່າຍັງ ຍັງແຫຼະ ກັນຖາມເອື້ອຍນ້ອງເຂົາແຫຼະ ແລ້ວວ່າຖ້າມື້ແລງຈຶ່ງມາພົບກັນ ຜົວເມຍເຂົາມາພົບກັນ ແລ້ວຈະມາຖາມອີກທີໜຶ່ງ. ແລ້ວກໍຊິຕົກລົງຫຼືບໍ່ ຫຼືໃດແຫຼະ ກໍຍັງບໍ່ຮູ້. ແມ່ນຫັ້ນແຫຼະ ຕ້ອງໃຫ້ເພິ່ນ ກໍຕ້ອງເຂົ້າມາຄົບກັນ ຜົວເມຍເຂົາເຈົ້າ. ແມ່ນໆ ຖາມອີກ ເຂົາຊິຂາຍບໍ່ຫຼືບໍ່ ກໍຍັງບໍ່ທັນຮູ້ອີກ ເພາະວ່າຫາກັນ ອ້າຍ ຫຍັບໄປໃກ້ລາວຫັ້ນໜ້ອຍໜຶ່ງ. ພີ່ນ້ອງເອີຍ ເພາະວ່າແຕ່ກ່ອນຫັ້ນ ທັງແມ່ຖາມຫັ້ນວ່າ 4 ຫຼື 5 ໝື່ນບໍ່ ເພິ່ນເວົ້ານະ? ບໍ່ແຫຼະ ເຂົາເວົ້າແສນໜຶ່ງ. ປາດໂທ້ ແສນໜຶ່ງ ບາດນີ້ກໍຄັນຊິເວົ້າແລ້ວ ເຂົາວ່າບາດນີ້ເອື້ອຍນ້ອງເຂົາມາຕິດໜີ້ກັນ ຕິດໜີ້ກັນຊະ ເຂົາເວົ້າຫັ້ນ ບາດນີ້ຄັນວ່າພໍຂໍໄດ້ກໍມີເອື້ອຍຫັ້ນເດ້ ເອື້ອຍບ່ອນເຮົາຂໍພັກຂໍເຊົາຫັ້ນເດ້. ເຈົ້າ ເຈົ້າ ບາດນີ້ລາວກໍວ່າຊິພາໄປຂໍ ສ່ຳມັນ 3 4 ໝື່ນຊິບໍ່ໄດ້ ຄັນບໍ່ໄດ້ແລ້ວກໍຈັ່ງວ່າ ຄັນໄປຖາມແລ້ວ ຂໍແລ້ວ ຄັນວ່າບໍ່ໄດ້ແລ້ວກໍຈັ່ງຊິບອກລູກຕ່າງຫາກ. ຫັ້ນນະ ແລ້ວກໍບໍ່ວ່າ ເຮົາຊິຄຸຍເອງ. ໝ່ອງດຽວກັບເຈົ້າເວົ້ານຳເຮົາມື້ນັ້ນລະຫວາ? ໝ່ອງດຽວຫັ້ນແຫຼະ ແລ້ວມັນກໍມີອີກເຈົ້າໜຶ່ງອີກ ຫາກກໍແຖວໆດຽວກັນຫັ້ນແຫຼະ. ອັນ ແຖວດຽວກັນຫັ້ນແຫຼະ. ແຖວມົງມິງອັນນັ້ນນຳກັນຫັ້ນແຫຼະ. ອັນ ຢູ່ບ້ານນີ້ບໍ່? ບ້ານນີ້ແຫຼະ ຢູ່ຮິມທົ່ງນາພີ້ບໍ່? ໂດຍ ຮິມທົ່ງນາມາ ຮິມທົ່ງນາມາ ແຕ່ວ່າຢູ່ຕີນບ້ານນະ ວ່າໄດ້ກໍແມ່ນບໍ່? ໂດຍ ຕີນບ້ານ ຕີນບ້ານ. ເປັນໄຮ່ນາເລີຍບໍ່ທີ່ດິນນະ? ທີ່ດິນຫັ້ນມັນກໍເປັນໄຮ່ນາ. ເປັນໄຮ່ນາ ໂອເຄ ບໍ່ແມ່ນວ່າດິນອັນນັ້ນ ເປັນດິນໄຮ່ນາເຂົາຫັ້ນແຫຼະ ມັນພັດກວ້າງຫັ້ນນະ. ກໍໄປຖາມເບິ່ງເນາະ ຖ້າວ່າແພງຫຼາຍກໍ ມັນກໍບໍ່ໄຫວແຫຼະ ທາງກໍເຂົ້າໃຈ. ກໍແບບວ່າ ກໍຊິໄປຖາມລອງເບິ່ງ ຄັນເຂົາວ່າ 4 ໜ້າ 5 ໝື່ນບໍ່ ຫຼືເທົ່າໃດ ກໍຈັ່ງໃຫ້ລູກຫັ້ນແຫຼະໄປຖາມເອງ ພໍ່ບໍ່ເຍາະວ່າມັນຈັ່ງໃດຫັ້ນນະ. ແລ້ວກໍຄັນວ່າເຮົາຊິໄປເວົ້າຕົກລົງເອງຫັ້ນ ກໍແມ່ກໍບໍ່ຈັກ. ກໍເຈົ້າກໍໄປຖາມເຊີບໆເບິ່ງວ່າ ກໍວ່າຊ່ຳນັ້ນແຫຼະ. ຕອນນີ້ນະ ມີທີມງານຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເພິ່ນຊິຊ່ອຍ ໂດຍ ແຕ່ເພິ່ນໃຫ້ມາຖາມເບິ່ງ ແຕ່ວ່າເງິນຕອນນີ້ກໍຄືມີຢູ່ໝື່ນດຽວນຳບ່າວຕຽງຫັ້ນແຫຼະ. ໂດຍ ແລ້ວເຮົາກໍຈະມາຖາມໄຖ່ ໂດຍ ກັນເບິ່ງວ່າ ແລ້ວກໍເນາະ ເພື່ອເຮົາຊິຖາມເວົ້າເລື່ອງຊື້ດິນເນາະ. ໂດຍ ກໍບໍ່ງ່າຍ ແມ່ນບໍ່ແລະ? ກໍບໍ່ງ່າຍ ເວົ້າພື້ນຊື້ດິນກໍບໍ່ງ່າຍ. ຄັນວ່າເຮົາມີພຽງພໍ ມັນກໍບໍ່ວ່າ. ແມ່ນໆ ກໍບໍ່ໄດ້ຄິດ ກໍຖາມເບິ່ງຫຼາຍໝ່ອງເບິ່ງ ເພື່ອມັນຖືກໆ ເພື່ອມັນໝ່ອງມີໝ່ອງຖືກໆແດ່ ນອກໆບ້ານມາກໍຢ່າມັນ. ໂດຍ ກໍບໍ່ວ່າ ຈັກໄຮ່ນາໜຶ່ງສອງໄຮ່ນາ ໂດຍ ເພິ່ນແບ່ງໃຫ້ກໍພໍໄດ້. ນີ້ນະ ສ່ຳບ່ອນເຮົາຢູ່ນີ້ກໍໂອເຄແລ້ວ ພໍໄດ້ຢູ່ກ່ອນ ໂດຍ ພີ່ນ້ອງເອີຍ. ກໍບໍ່ໄດ້ວ່າຊິຄິດນັ້ນປານນັ້ນດອກ ແມ່ກໍໄດ້ວ່າ ໂດຍ ສ່ຳນີ້ເຮົາກໍພໍຢູ່ ຫຼືວ່າໜ້ອຍກວ່ານີ້ກໍຕາມມັນຫັ້ນນະ. ເວົ້າງ່າຍໆ ຫາຖາມເບິ່ງໝ່ອງມັນຖືກໆແດ່ຫັ້ນນະ. ໂດຍ ຖ້າວ່າມັນແພງຫຼາຍມັນກໍ ໂດຍ ຜູ້ເພິ່ນຊ່ອຍເພິ່ນກໍຊ່ອຍບໍ່ໄຫວວ່າຊັ້ນຊະ. ບໍ່ໄຫວແທ້ ເພາະວ່າສ່ຳນີ້ກໍຄະແນນໄດ້ຫັ້ນນະ ຊິເຮັດໝ່ອງ ວ່າຊິຊະ ປຸກເຮືອນປຸກຊານຢູ່ອີກເດ້ ວ່າແຫຼະ ພໍໄດ້ຢູ່ກັນສອງຄົນ ມັນກໍເຮັດຫຼາຍຢ່າງ ພີ່ນ້ອງເອີຍ. ກໍຈັ່ງວ່າກັນດອກໂຕນີ້ ຍັງບໍ່ໄດ້ຄຳຕອບເນາະ ສະຫຼຸບເນາະ. ບໍ່ທັນໄດ້ຄຳຕອບແຫຼະ ຂອງອັນນີ້ເພິ່ນກໍເວົ້າຕັ້ງແຕ່ປີກາຍປີຊືນພຸ້ນ. ເວົ້າຕັ້ງແຕ່ປີກາຍປີຊືນພຸ້ນ. ຫາກແຕ່ວ່າເຈົ້າໂຕນັ້ນຫັ້ນ ເຈົ້າໂຕອັນແມ່ເວົ້າມື້ວານນີ້ນະ ເພິ່ນກໍວ່າ ຄະແນນເຈົ້າໄດ້ເງິນມາກ່ອນນາເອື້ອຍ ວ່າຊັ້ນນະ. ເພິ່ນເວົ້າ ໂຕນັ້ນຫາກແຕ່ວ່າຖາມໝ່ອງນີ້ກ່ອນ ໝ່ອງນີ້ຊະແຕ່ເກົ່າຄືວ່າຊິສະບາຍແດ່ນະ ໝ່ອງນັ້ນກະ ບາດນີ້ຫຼັງຈາກເຮົາຖາມໂຕນີ້ມື້ແລງແລ້ວກໍຊິໄປຕໍ່ໂຕນັ້ນໂລດ ເພິ່ນຊິໃຫ້ຄຳຕອບຈັ່ງໃດ. ເຈົ້າ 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 ແຕ່ວ່າພີ່ນ້ອງກັນເນາະ? ພີ່ນ້ອງເຂົາ ກັບເຈົ້າ? ບໍ່ ບໍ່ແມ່ນພີ່ນ້ອງ ຄົນຮູ້ຈັກກັນ. ຮູ້ຈັກກັນ ຄົງເຂົາແບ່ງຂາຍເບິດແລ້ວເດ້ ມັນຍັງກະເຫຼືອກະຊິຊ່ຳໃດ. ແຕ່ວ່າ ປົກກະຕິຫັ້ນມັນວ່າສອງໝ່ອງນີ້ມັນກະຊິມີໝ່ອງໜຶ່ງຢູ່ ຂອງມັນບອກວ່າ ມັນກະມີໂຕອັນປະມານ 3 4 ໝື່ນຢູ່ຫັ້ນນະ ຊາມັນເວົ້າ ຫາກເຫຼືອ ຈັ່ງໃດແຫຼະ ຕອນເຮົາບໍ່ມີເງິນເຂົາເພິ່ນເວົ້າແນວໜຶ່ງເນາະ. ໂດຍ ມັນກໍດົນແລ້ວເດ້ ດົນແລ້ວ ລາງເທື່ອຈັກມັນເປັນແນວໃດ ເຮົາກໍຍັງບໍ່ໄດ້ສົນໃຈອີກເລີຍ. ໂດຍ ໂດຍ ເທົ່າໃດປີແລ້ວເນາະ ກໍໄປຖາມເບິ່ງໃຫ້ມັນໄດ້ຄຳຕອບຂ້າງແນ່ຫັ້ນແຫຼະ. ໂດຍ ຖ້າເງິນພຽງພໍແລ້ວ ເຮົາກໍຈັ່ງຊິໄປເບິ່ງ. ໂດຍ ກໍຈັ່ງວ່າກັນ ຖ້າ ໂດຍ ມັນພໍຢູ່ນະ ບໍ່ໄດ້ວ່າຢາກໄດ້ກວ້າງດອກ ພີ່ນ້ອງ ພໍໄດ້ໃຫ້ລາວຢູ່ລົມເຮືອນແລ້ວກໍໂອເຄແລ້ວ. ລົມເຮືອນສ່ຳນີ້ ຫຼືວ່ານ້ອຍກວ່ານີ້ກໍໄດ້ ບໍ່ວ່າຫຍັງນະ. ຂໍພຽງແຕ່ວ່າໃຫ້ມັນພໍໄດ້ຢູ່ນຳບ້ານນຳເມືອງແດ່ ອັນນີ້ມັນໂພດ ໂພດ. ເພິ່ນກໍຊິບໍ່ຊ່ອຍແດ່ບໍ່ເນາະ? ໂດຍ ເພິ່ນກໍ ຄົນໃນບ້ານນີ້ກໍຮູ້ເບິດແລ້ວວ່າທາງແມ່ນີ້ທຸກຍາກຢູ່ແບບນີ້. ຮູ້ເບິດທີບແມ່ນບໍ່? ໂດຍ ຮູ້ ຮູ້ເບິດທີບແຫຼະ ຄຸມຊອງ ໃຜຊິບໍ່ຮູ້. ໂດຍ ໂດຍ ໂດຍ. ເຮົາເກີດຢູ່ນີ້ ໂດຍ ໃຫຍ່ເຖົ້າຢູ່ນີ້ເດ້ ຕັ້ງແຕ່ເຮົາໄປທຳມາຫາກິນ ກໍເຮົາກໍມາ ກໍກັບມາຄືເກົ່າ ກໍບໍ່ມີໝ່ອງຢູ່ ກໍໝ່ອງອັນເອົາເຄື່ອງຂາຍໄວ້ ກໍເຮືອນເອື້ອຍຮັກແພງ ແບບລາວອີ່ຕົນນະເດ້. ມື້ນີ້ກໍເຂົ້າໄປກໍຊິສວຍ ກໍໄປມ້ຽນສອບຜ້າຫັ້ນ ສອບຜ້າເຄື່ອງຂາຍມືສອງຫັ້ນ ໂດຍ ພະໃສ່ວ່າຊັ້ນ ກຸມມ້ຽນຕົວນັ້ນແຫຼະນະ ລາວກໍພາມ້ຽນ ລາວກໍມ້ຽນຊ່ອຍ ມັນຈັ່ງວ່າເຫິງ. ເອົາ ກໍປະມານນັ້ນແຫຼະ. ບໍ່ຕຽງຫາກໍອອກເມືອກິນນີ້ ຄົບເພິ່ນຢູ່ບໍ່? ຄົບເພິ່ນ. ໄປກິນເພິ່ນຢູ່. ເປັນຫຍັງ ເພາະວ່າທາງເຮົາກະກຳລັງ ຄັນວ່າມັນພໍປະມານ 30,000 40,000 ບໍ່ ຄັນພໍຊື້ກະຊິຫາວິທີເບິ່ງ ເພື່ອມີພີ່ນ້ອງເພິ່ນຢາກຊົດຢາກຊ່ອຍມາ ຜູ້ເລັກຜູ້ນ້ອຍຫັ້ນນະ. 30,000 ປາຍ 30,000 ນີ້ຊິບໍ່ໄດ້ບໍ່ເນາະ? ແມ່ນ ພໍນີ້ກໍເນາະ. ແມ່ນ ກໍລອງເບິ່ງ ເຮົາກະຕ່າງຂໍຕ່າງຫາເພິ່ນຫັ້ນແຫຼະ ເຮັດໄດ້ຊັ້ນນະ. ກໍຊິເວົ້າແນວນັ້ນແຫຼະ. ລອງເບິ່ງແມ່ກໍໄດ້ ກໍຊິຂໍເຂົາແນວນັ້ນແຫຼະ. ກໍເພິ່ນຊິມາຊ່ອຍ ແຕ່ບໍ່ ບາງຄົນກໍວ່າເຫັນຊຸມເຮົາຊ່ອຍ ບັດແຮ່ງເວົ້າແພງອີກກໍມີໄດ໋. ເພິ່ນວ່າເງິນແທ້ເຮົານີ້ມັນຫຼາຍບໍ່ຈຳກັດຫັ້ນນະ ຕາມທີ່ເຮົາເຄີຍຊ່ອຍມາຫັ້ນນະ. ໂດຍ ເພິ່ນເຫັນວ່າ ໂອ້ຍ ທີມງານມາຊ່ອຍແລ້ວແຮ່ງເວົ້າແພງຂຶ້ນອີ່ຫຍັງຊີ້ນະ. ບໍ່ແລ້ວ ມັນລະເອົາໄປມາມັນແຮ່ງບໍ່ໄດ້ຊ້ຳກໍມີ. ແມ່ນແຫຼະ ກໍບໍ່ວ່າ ນັ້ນເຮົາກໍຊິເວົ້າໄປສ່ຳນີ້ລະ ໂອ້ຍ ລາງເທື່ອເພິ່ນກໍ ເພິ່ນກໍມີເງິນຢູ່ 10,000 ດຽວ ກໍເວົ້າຕາມຄວາມຈິງຫັ້ນແຫຼະ. ຕອນນີ້ແຫຼະເພິ່ນກໍຊິຫາມາຕື່ມ ຖ້າມັນພໍໄປພໍມາ ພໍຫາພໍຊື້ກໍຈັ່ງຊິລະດົມກັນຕື່ມເນາະ ພີ່ນ້ອງເອີຍ. ຈັ່ງຊ່ອຍ ຕ່າງຊ່ອຍກັນ ພໍໄດ້ຢູ່ໝ່ອງເຊົານີ້ແຫຼະ. ອັນນີ້ກໍພິລຶກໂພດເນາະ ອັນນັ້ນພື້ນກາງຄືນກາງຄ່ຳ ບາດນີ້ເຈັບໄຂ້ ຄຶດໄປອີກ ບາດນີ້ ໂອ້ຍ ຫຼາຍຢ່າງ ຫຼາຍກໍລະນີໄປ ກໍຊິວ່ານີ້ ເວົ້າຫຼາຍກໍ ໂອ້ຍ. ໂດຍ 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 ຮູ້ແລ້ວນະ ພີ່ນ້ອງເພິ່ນຮູ້ແລ້ວ ເບິ່ງສ່ຳນີ້ກໍໄດ້. ຢູ່ກັນສອງຄົນນີ້ພີ່ນ້ອງເອີຍ ມີແຕ່ແມ່ ນັ່ງອ່ານອັນຄອມເມັນ FC ໂດຍ ນ້ຳຕາກໍຊຶມໄປນຳ. ບໍ່ ມັນຊຶ້ງ ມັນ ເພິ່ນວ່າແນວໃດ? ກຳລັງໃຈມັນຫຼາຍລົ້ນຫຼາມເຫຼືອເກີນ. ເພິ່ນສົ່ງກຳລັງໃຈມາໃຫ້ບໍ່? ໂດຍ. ຂອບໃຈຫຼາຍໆ FC ທຸກທ່ານທີ່ສົ່ງກຳລັງໃຈມາໃຫ້. ຂອບໃຈຫຼາຍໆ. ອ່ານແລ້ວກໍປາບປື້ມ ເໝືອນກັບວ່າໄດ້ຊີວິດໃໝ່. ຂ້ານ້ອຍຈົນເວົ້າຫຍັງກໍບໍ່ອອກ ຄາເບິດເລີຍ. ຄາເບິດ ຊິຂອບຄຸນນຳລູກນຳເຕົ້າອີກກໍບໍ່ຈັກເລີຍ ກໍຄາໄປເບິດ ເວົ້າໄດ້ດຳຄຳນີ້ເລີຍ. ແຕ່ວ່າແມ່ນີ້ຮູ້ຈັກຢູ່ ຮູ້ຈັກຊຸມເຮົາຢູ່ບໍ່ ຫຼືວ່າມີແຕ່ອ້າຍລາວນີ້ຈັກ? ແຕ່ກີ້ແມ່ບໍ່ໄດ້ຈັກ. ເຫັນ ລາງເທື່ອກໍເລື່ອນໄປ ລາງເທື່ອກໍເຫັນ ກໍ ແຕ່ວ່າກໍບໍ່ໄດ້ຄ່ອຍເບິ່ງ. ກໍເບິ່ງ ເບິ່ງໄດ໋ ແລ້ວກໍເບິ່ງ ແລ້ວກໍກົດຫົວຈອກຫົວໃຈໄປຢູ່ ແຕ່ວ່າຊິເຮັດອີ່ຫຍັງໄປມາກກວ່ານັ້ນມັນບໍ່ເປັນ. ກໍເຂົ້າໃຈຢູ່ ກໍເຂົ້າໃຈຢູ່. ຈື່ໜັງສືໄດ້ບໍ່ລິ? ຄົນອື່ນຊິເຮັດໄປມາກກວ່ານັ້ນ ກໍມີຜູ້ບອກອີກວ່າ ໄປແມ່ ມຶງໄປອັນນີ້ ມີຜູ້ໜຶ່ງວ່າມາຊ່ອຍຢູ່ນີ້ ນີ້ ໝ່ອງນີ້. ໂດຍ. ແລ້ວກໍບອກໃຫ້ໄປ ໄປແມ່ ໄປບ້ານໂຄກຫັ້ນນາ ເພິ່ນຢູ່ບ້ານໂຄກ ມຶງກໍໄປໂລດນາ ມຶງນະ ໄປເອົາ ຂໍເບີໂທເພິ່ນ ແລ້ວມຶງກໍໂທ. ໂອ້ຍ ຈັກຊິໄປເຮັດແນວໃດ ກູບໍ່ຈັກ. ແລ້ວຜູ້ນັ້ນມັນມາອີກ ໄປໂລດນາ ມຶງຫັ້ນບໍ່ຄັບ. ໂອ້ຍ ຢ່າພາວນະ ກູເຮັດບໍ່ເປັນ. ເອົາຢູ່ຫັ້ນແຫຼະ. ກໍຄືອ້າຍຮູ້ຫັ້ນແຫຼະ ອ້າຍລາວ ເຂົາ ອ້າຍລາວຕິດຕາມດີ ລາວຊິຈັກຢູ່ດອກ. ໂດຍ ເພາະວ່າທີມງານເຮົາໄປ ໂອ້ຍ ກໍຖ່າຍມານີ້ມັນນັບບໍ່ຖ້ວນແຫຼະ ເຂົາໄປຖ່າຍມາສາລະພັດ. ແຕ່ວ່າຜູ້ເພິ່ນຊ່ອຍເພິ່ນກໍຊ່ອຍ ຜູ້ບໍ່ຊ່ອຍກໍບໍ່ຊ່ອຍ. ໂດຍ ແລ້ວແຕ່ບຸນໃຜບຸນມັນ. ໂດຍ ຄືອ້າຍຮູ້ຫັ້ນແຫຼະ. ໂດຍ ອ້າຍລາວຊິຮູ້ດີຢູ່ດອກ. ໂດຍ ເຮົາໄປຖ່າຍມານີ້ ຫາມແຫຼະ ມັນບາງຄົນກໍໄດ້ ບາງຄົນກໍບໍ່ໄດ້ ບາງຄົນກໍຈົນໄດ້ເຮືອນໄດ້ຊານ ກໍແລ້ວແຕ່ເພິ່ນຊິເມດຕານະ. ໂດຍ ແລ້ວແຕ່ບຸນໃຜມີວ່າຊັ້ນຊະ. ໂດຍ ບາງຄົນເພິ່ນກໍຊ່ອຍເຂົ້າສອບໜຶ່ງ ຫຼືນັ້ນກໍເລັກໆນ້ອຍໆ ແລ້ວກໍແລ້ວໄປ. ກໍນີ້ມັນເວົ້າບໍ່ໄດ້ ອັນນີ້ກໍໄດ້ ພີ່ນ້ອງເອີຍ. ໄປ ມີແຕ່ແມ່ໄປຫາກິນເຂົ້າກິນນ້ຳໂລດກໍໄດ້ ເພາະວ່າຄືໄດ້ຍິນວ່າຍັງບໍ່ທັນກິນເຂົ້າບໍ່? ບໍ່ ພວກນີ້ ບໍ່ ໝາ ໝາເດ້ເນາະ. ແມ່ກິນມາແລ້ວບໍ່? ກິນແຕ່ເຊົ້າ ຕອນເທີ່ຍງຍັງກິນ. ບໍ່ຕຽງຊື້ອັນນັ້ນມາໃຫ້ຢູ່ບໍ່ກີ້ນີ້? ຊື້ຫຍັງມາໃຫ້ກີ້ນີ້? ຊື້ກ້ອຍໜັງບໍ່? ຄືວ່າຊື້ກ້ອຍໜັງ. ລາບຊີ້ນ. ແຕ່ອັນເຮັດໄປນີ້ ອັນຄວາມຍາກຮະ ຍັງບໍ່ທັນໄດ້ເຂົ້າເບິ່ງຕົວເອງວ່າມັນເປັນແນວໃດຢູ່. ເຂົ້າ ຂົ້າເບິ່ງກໍຍັງບໍ່ເປັນ. ເຂົ້າເບິ່ງໂທລະສັບນຳບໍ່? ໂດຍ. ຄືບໍ່ໃຫ້ອ້າຍລາວກົດໃຫ້ເບິ່ງ? ເອົ້າ ແລ້ວບັດນີ້ໃຫ້ມັນກົດມື້ເຊົ້ານີ້ ໃຫ້ອ້າຍລາວກົດໃຫ້ເບິ່ງ. ໂດຍ ໃຫ້ມັນກົດມື້ເຊົ້ານີ້ກະ ບັດນີ້ທັງຝົນເພິ່ນຢາກຕົກນະ ເພິ່ນໄປແປງຖຽງແດ່ ກໍບໍ່ໄດ້ມີເວລາເບິ່ງ. ບໍ່ຕຽງເພິ່ນຊື້ຜ້າໃບມາແອ້ມໃຫ້ ເລີຍເພິ່ນອັດໃຫ້ ໃຫ້ເອື້ອຍໄປເຮັດຕື່ມ ອັນແມ່ໄປເຮັດຕື່ມ. ເພິ່ນຊື້ຜ້າບັດມາອ້ອມຂ້າງໜຶ່ງ ເພາະບໍ່ໃຫ້ມັນລົມແຮງ. ບໍ່ຕຽງຊື້ມາໃຫ້ ໂດຍ ໄປມັດຕື່ມ ຢ່າໃຫ້ມັນລົມ. ໂດຍ ໃຫ້ມັນຜື່ນເນາະ. ໂດຍ ເອົາ ອັນນີ້ເລື່ອງດິນພີ່ນ້ອງເອີຍ ໂຈະໄວ້ກ່ອນ ຍັງຫາບໍ່ໄດ້ຕອນນີ້. ມາຕໍ່ເລື່ອງຮັກສາອ້າຍລາວບັດນີ້ ເລື່ອງຫືດເລື່ອງຢາ. ກະຕອນນັ້ນອ້າຍຈັດ ເພິ່ນຈັດຢາໃຫ້ຊື່ ໆ. ໂດຍ ມາຕໍ່ເລື່ອງຢາບັດນີ້ ແລ້ວອ້າຍກິນກໍດີຂຶ້ນຫຼາຍເຕີບບໍ່ຢາຕອນນັ້ນ? ມັນກໍບໍ່ໄດ້ດີດອກ ບໍ່ໄດ້ແບບວ່າມັນຢັບຢັ້ງຫັ້ນນະ. ບໍ່ ກໍຮູ້ສຶກວ່າມັນດີຢູ່ແມ່ນບໍ່? ໂດຍ ມັນຢຸດໄວ້ວ່າຊັ້ນຊະ. ເໝືອນລົດກຳລັງຊິແລ່ນແລ້ວເຮົາຈອດ. ບັດນີ້ແມ່ນີ້ ໂດຍ ແລ້ວແລ້ວເນາະ ໄປເລາະແຖວຫັ້ນ. ໄປ ແລ້ວຄຸຍກັບອ້າຍລາວສອງຄົນກໍໄດ້. ສະບາຍດີພີ່ນ້ອງກ່ອນ. ສະບາຍດີພີ່ນ້ອງກ່ອນ. ສະບາຍດີ FC ກ່ອນ. ໂດຍ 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 FC ເນາະ ໂດຍ ນີ້ກະໄປຫາເບິ່ງເພິ່ນຜ້າບັດ ໄປຖຽງກ່ອນກໍໄດ້. ແລ້ວດີໃຈແລ້ວບັດນີ້ເນາະ ເພິ່ນເອົາມາໃຫ້ແລ້ວ ແນວໃດບໍ່ມີກໍດີໃຈແລ້ວເນາະ ພູມໃຈແລ້ວບັດນີ້ ດີໃຈຈົນເວົ້າຫຍັງບໍ່ເປັນເນາະ. ອ້າວ ຂອບໃຈຫຼາຍໆ ຂອບໃຈ ຂອບໃຈ. ຄຸຍກັບອ້າຍລາວຈັກໜ້ອຍແລ້ວເຮົາກໍຊິໄປນະ. ແລ້ວວັນນີ້ແຫຼະ ຢາອ້າຍກິນ 2,000 ກວ່າບາດບໍ່ ເຈົ້າວ່າເພິ່ນຈັດມາໃຫ້ນະ? ທັງຄ່າຕວດຄ່າຫຍັງພ້ອມ ໄປຄັ້ງແລກ. ຫຼາຍເຕີບບໍ່ຢາ? ຢາຫັ້ນບໍ່ 10 ແຜງ. ແຕ່ມັນເປັນຢາຊະນິດດຽວເດ້ບໍລິ. ຢາຊະນິດດຽວເລີຍ ແບບອ້າຍສົ່ງໃຫ້ເຮົາເບິ່ງນະບໍ່? ໂດຍ ບໍ່ໄດ້ມີຫຼາຍເມັດ ໄດ້ມີເມັດດຽວເດ້ ເມັດໜຶ່ງກິນສີ່ເທື່ອ. ເມັດໜຶ່ງຫັກແບ່ງສີ່. ຢາທີ່ລາວສົ່ງໃຫ້ບໍລິເບິ່ງມື້ນະ ພີ່ນ້ອງເອີຍ ຈັກຊື່ໄປຊັ້ນກໍຢາມັນນະ. ຢ່າດອກ ລາວສົ່ງໃຫ້ບໍລິເບິ່ງຢູ່ ເບິ່ງ ຢູ່ນີ້ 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 ເຄື່ອງນີ້ ຢູ່ເຄື່ອງນີ້ ຢາບໍລິໂຊໃຫ້ແດ່ເດ້ ເບິ່ງກ່ອນ ຂໍອະໄພຫຼາຍໆ. ນີ້ເດ້ ນີ້ ອັນນີ້ລະຫວາ? ໂດຍ ໂວປາ 250 ໂວປາ 250 ບໍ່ຮູ້ເຫັນບໍ່ ເຫຼື້ອມຊັບ ໂວປາ 250. ພີ່ນ້ອງ ຂໍອະນຸຍາດເດີພີ່ນ້ອງເດີ ບໍ່ເຫັນນະ ໄກຊ່ຳບາດນີ້ ເພາະວ່າແຮງມືດບາດນີ້. ນີ້ເດ້ ນີ້ເດ້ ນີ້ ໂວປາ 250 ເປັນຢາ ເປັນແຜງເນາະ. ເປັນແຜງ. ຄັນວ່າອັນນ່າ ຜູ້ໃຫຍ່ໃຈດີເພິ່ນມີຢາຕົວໃໝ່ໃຫ້ກິນກໍກິນບໍລິ. ແຮງດີບໍ່? ແຮງດີ. ເທື່ອວ່າມັນດີຂຶ້ນກວ່າເກົ່າ. ກັບເຮົາ ຄືເຮົາຖາມອ້າຍຫັ້ນແຫຼະວ່າ ໂດຍ ອ້າຍຊິຍິນຍອມກິນບໍ່? ຖ້າກິນມັນ ບໍລິ ກິນ. ຖ້າວ່າກິນມັນບໍ່ຖືກບໍ່ຕ້ອງກໍບໍ່ໃຫ້ວ່າຫຍັງກັນ. ບໍ່ວ່າຫຍັງ ບໍ່ວ່າຫຍັງ. ບໍ່ໃຫ້ວ່າຫຍັງກັນ ຍ້ອນວ່າເຮົາກໍເວົ້າເຜື່ອໄວ້ດອກ ພີ່ນ້ອງເອີຍ. ໂດຍ ໂດຍ ກໍເວົ້າໃຫ້ມັນຄັກແນ່ ແລ້ວຢູ່ໆຈະເອົາມາໃຫ້ກິນໂລດ ເກີດກິນໄປແລ້ວມັນບໍ່ດີບໍ່ເຊົາ ມັນລະຢ້ານອ້າຍລາວກໍຊິໂທດເຮົາໄດ້ຫັ້ນນະ. ກໍຕ້ອງຖາມຄວາມສະໝັກໃຈລາວກ່ອນວ່າລາວຊິເຫັນດີກິນບໍ່. ແລ້ວບໍລິທັກມາຖາມລາວຕັ້ງແຕ່ມື້ວານແລ້ວແຫຼະ. ແລ້ວບັດນີ້ກະຕັດມາສັ້ນໆ ປະມານນີ້ກໍແລ້ວກັນ. ເອື້ອຍເພິ່ນສົ່ງຢາມາໃຫ້ແລ້ວ ນີ້ເພິ່ນສົ່ງບິນມາໃຫ້ເຮົານີ້ ເພິ່ນສົ່ງມາແຕ່ໄທພຸ້ນ. ເພິ່ນມີໝູ່ເພິ່ນເປັນເພສັດ ເພສັດຈັດຢາຢູ່ຮ້ານຂາຍຢາ ມັນເລີຍບໍລິກໍບໍ່ຄ່ອຍຈື່ປານໃດ. ເພິ່ນລາຄາຢາ 2,550 ບາດ. ໂດຍ ນີ້ເດ້ ເພິ່ນສົ່ງມາໃຫ້ນີ້ເດ້ ກຳລັງແພັກສົ່ງມາໃຫ້. ໂດຍ ສົ່ງມາພີ່ນ້ອງເອີຍ ອາດຈະປະມານອາທິດໜຶ່ງ ຫຼື 4-5 ມື້ພຸ້ນແຫຼະ ມັນຮອດ. ຂອບບຸນຂອບຄຸນຫຼາຍໆເດີ. ເພິ່ນຊື່ເອື້ອຍພອນທິບ. ຍາເອື້ອຍພອນທິບ. ໂດຍ ຂໍໃຫ້ຈະເລີນຮຸ່ງເຮືອງ ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາທຸກສິ່ງທຸກປະການ. ຂຶ້ນໃຕ້ລົງ ໄປໃຕ້ໄປເໜືອກໍຂໍໃຫ້ຕະຫຼອດປອດໄພ. ໂດຍ ໄພໄຂ້ເຈັບທຸກຢ່າງ. ໂດຍ ຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານ. ສາທຸ ສາທຸເດີ. ເພິ່ນກໍສົງສານຫັ້ນແຫຼະ. ຕອນແລກເພິ່ນວ່າຄືເຮົາເວົ້າແຫຼະ ເພິ່ນວ່າຊິໃຫ້ເງິນໄປມຸກ ແຕ່ວ່າເຮົາເອົາທີ່ສະແກນບາດໜຶ່ງ ມັນກໍເບິດແລ້ວ 10,000 ກວ່າບາດຫັ້ນນະ. ໂດຍ ຢ້ານວ່າເຈົ້າບໍ່ໄດ້ຫືດໄດ້ຢາມາອີກ ກໍເລີຍເອົາເບິ່ງໄປ ກິນຢາຕົວນີ້ໄປກ່ອນ ເພິ່ນກຳລັງຝາກມາໃຫ້ຢູ່. ໂດຍ ເພິ່ນເອົາໝ່ອງມັນຖືກໂລດ ຄ້າຍໆເປັນໂຮງງານຜະລິດຢາບໍ່ນີ້ແຫຼະ ນີ້ແຫຼະ ເພິ່ນຮູ້ຈັກກັນ ເບິດ 2,000 ກວ່າບາດພຸ້ນ ພີ່ນ້ອງ ມາກິນ ແລ້ວມັນມາຮອດແລ້ວ ຊິເອົາມາໃຫ້ເຈົ້າກິນ. ໂດຍ ກິນໄປແລ້ວ. ບ່າວລີກໍຂອບມຸກຂອບໃຈຫຼາຍໆເດີ ບ່າວລີເດີ ຂໍໃຫ້ເປັນທີ່ເພິ່ງຂອງຜູ້ທຸກຄົນຍາກຕະຫຼອດ. ໂດຍ ໂດຍ ເກີດວ່າມັນກິນມາແລ້ວມັນດີມາກໍ ໂອ້ຍເນາະ. ສາທຸແລ້ວ. ແລ່ນປັງໆ ບັດໂຍ ຕື່ນເດ້ພີ່ນ້ອງເອີຍເນາະ. ຢາມາແຕ່ຝັ່ງໄທພຸ້ນ ສ່ວນຫຼາຍກໍດີເບິດດອກ ຢາມາແຕ່ໄທນະພີ່ນ້ອງ. ອັນນີ້ເພິ່ນ ໂດຍ ເພິ່ນກໍຝາກມາແຕ່ຝັ່ງໄທພຸ້ນແຫຼະ ແຕ່ຈັງຫວັດໄປສັງບຸ ຍິງມາຮອດມຸກດາຫານ ມຸກດາຫານຊິສົ່ງມາລາວອີກເທື່ອໜຶ່ງ ມັນກໍເລີຍຫຼາຍມື້ແດ່. ໂດຍ ຈັ່ງວ່າກັນ. ເອົາ ຢູ່ດີມີແຮງ. ເຈົ້າ ເຮົາຊິໄປວຽກຕໍ່ກ່ອນ ຢ້ານມັນຄ່ຳກ່ອນເດີອ້າຍເດີ. ເຈົ້າ ເຈົ້າ. ສູ້ໆເດີ. ເຈົ້າ. ຕອນນີ້ກຳລັງມີເງິນເກັບໄວ້ຊື້ທີ່ໃຫ້ລາວນຳບ່າວຕຽງນະ 10,000 ແຕ່ອັນແມ່ລາວໄປຖາມແລ້ວກໍຍັງບໍ່ຮູ້ຄຳຕອບວ່າເພິ່ນຊິຂາຍຈັກໝື່ນແທ້ ກະລໍຟັງຄຳຕອບນຳກັນອີກເທື່ອໜຶ່ງເນາະ. ໄປພີ່ນ້ອງ ຢູ່ດີມີແຮງ. ຝາກເປັນກຳລັງໃຈໃຫ້ອ້າຍອາດເຮົາແດ່ເດີ ອ້າຍອົງອາດເນາະ. ອ້າຍອາດບໍ່ຊື່ເຈົ້ານະ? ໂດຍ. ຊື່ອົງອາດກໍໄດ້ ຊື່ງາມດີ. ສະບາຍດີໄດ້ເດີ. ສະບາຍດີ ຢູ່ດີມີແຮງ ຢູ່ດີມີແຮງ. ປອດໄພເດີ ບໍ່ດີ. ໂອເຄ ເອົາ ຂອບໃຈ ຂອບໃຈພີ່ນ້ອງເອີຍ. ຂອບໃຈຫຼາຍໆທີ່ມາຢ້ຽມມາຢາມ. ຂອບໃຈ ຂອບໃຈ ໄປ.